ໝາຍສອງຢ່າງໃຫ້ມັນຈື່ກັນ. ເອີຍ ເຈ້ຍນີ້ມັນກອດນະ. ເຫັນມັນແກະວົງແຂນເລີຍເນາະ ອັນໜຶ່ງ ຫາກໍຄິດອອກ ແມ່ນຈັກອັນນີ້ເພເດ ແລ້ວຍັງອັນໜຶ່ງທີ່ອັນ ເອີຍ ລົດແຊງເຂົ້າໄປແລ້ວ. ຂໍຄວາມສະຫງົບແດ່ເດີ ທາງນັ້ນເດີ. ຂໍຄວາມສະຫງົບໃນການອັດຄລິບທາງນີ້ແດ່ເດີ. ອັນທີໜຶ່ງ ຄວາມຍາວເສື້ອເນາະ, ອັນທີສອງ ຮອບເອິກຫານສີ່. 32. ຮອບເອິກຫານສີ່ 32 ສີ່ແປດ 32 ແມ່ນບໍ່ສາວໆ? ເລີ່ມອັນນັ້ນແລ້ວເນາະ. ມື້ແລງ ມື້ວານນີ້ກໍໄປເບິ່ງແລ້ວຕິ. ຫຍັງ ໝາຍສອງຢ່າງໃຫ້ຕົງກັນ ແລ້ວຂີດໃສ່ກັນ ເຮົາກໍຈະໄດ້ຂອບເຂດຄວາມກວ້າງຄວາມຍາວຂອງແພັດເທີນເຮົາເນາະ. ອັນຕໍ່ໄປ ແຕ້ມເຈັດເລີຍ ເອົາຮ່າງເອິກຫານສອງ. 6.75 ແມ່ນບໍ່? 6.75. ຫານສອງ. ຄັນສາວໆບໍ່ໝັ້ນໃຈໃນການຫານ ສາວໆເອົານີ້ມາເດີ້ 6.75 ກໍຄືຢູ່ນີ້ເນາະ ຫົກກັບສາມກະບຽດແລ້ວມາພັບເຄິ່ງເນາະ ເຮົາກໍຈະໄດ້ຄືກັນເນາະ. ດຽວໂບຊິເອົາຄິດໄລ່ ຈາກຄິດໄລ່ມາຄິດໄລ່ ແລ້ວກະມັນເອົາເທົ່າໃດວະ? ໝາຍສອງຍ່ານໃຫ້ມັນຊື່ກັນ. ໂຕນີ້ບໍ່ຮູ້ວ່າມັນເຫັນຊັດເຈນບໍ່? ຊັດເຈນຢູ່. ໂດຍ. ຈັ່ງໃດລະເຫັນແຕ່ຝານີ້ ແລ້ວແບບອັນນີ້ບໍ່ເຫັນ. ເຫັນຢູ່ໄດ໋. ຂີດເສັ້ນເກັດແລ້ວເນາະ ເຮົາບໍ່ຈຳເປັນຕ້ອງຂີດຮອດບ່າ ເພາະວ່າທາງນີ້ຈະເປັນບ່າເນາະ. ໂດຍ. ເຮົາແຕ້ມໜຶ່ງສ່ວນສີ່ເນາະ ເຮົາຂີດຂຶ້ນມາຮອດເອິກຊື່ໆເນາະ. ໂດຍ. ແລ້ວເຮົາກໍຂຽນໂຄ້ງຊີ້ນະ ເຮົາກໍເອົາບັນທັດເຮົາໃສ່ບ່ອນບ່າ ບ່ອນນີ້ ເຫັນບໍ່? ເວລາເຮົາແທກ ເຮົາກໍແທກບ່ອນນີ້ ເວລາເຮົາວາງບັນທັດ ເຮົາກໍວາງບ່ອນນີ້ເນາະ. ແລ້ວເອົາຕ່ຳເອິກໃສ່ ຂັ້ນຕອນຕໍ່ໄປ ຕ່ຳເອິກ 9.5. 9.5 ຂີດຜ່ານເສັ້ນເກັດເນາະ. ກ້ອງເອິກ ຂຽນລຳດັບໃສ່ເມນູ. ຫາກໍໄດ້ໜຶ່ງພີ່ນ້ອງ ສອງ ສອງ ສາມ ສາມ ຕ່ຳເອິກ ສີ່ ສີ່. ໂອ້ 9.5 ບໍ່ທັນເຂົາບັດນີ້. ອີ່ຫຍັງ ກ້ອງເອິກ ເບິ່ງ 13 13 13. ບ່ອນເລກທີ 13 ເຫັນບໍ່ນີ້ ຜ່ານເສັ້ນເກັດໄປເລີຍ. ໂດຍ. ຕ່ຳແອວ ຕ່ຳແອວ 16 ເຄິ່ງ. 16 ເຄິ່ງ ໃສ່ຈຸດຫ້າເລີຍແມ່ ເຈົ້າໜ້ອຍ ໃສ່ 16 ລະລາລະເຄິ່ງຢູ່ໃສບັດນີ້ເນາະ 16 ເຄິ່ງ. ຂອງເຈົ້ານີ້ແມ່ນອັນດຽວກັນເລີຍເນາະ ຂອງເຈົ້າບໍ່ມີທັບເນາະ 16 ເຄິ່ງແມ່ນອັນດຽວກັນເລີຍໄດ໋. ຄັນຜູ້ໃດແບບນ້ອຍໆ ແປະໆ ຫັ້ນນະເນາະ ມັນຈະແບບບໍ່ທັນມີໜ້າທ້ອງ ຫຼືວ່າແບບວ່າຕົວບ່ອນກິ້ວກັບກິ້ວຢູ່ນີ້ເລີຍຫັ້ນນະ ກໍແມ່ນເອົາຕົວນັ້ນເລີຍເນາະ. ເຮົາກໍສາມາດໝາຍເປັນຈຸດດຽວກັນໄດ້ເລີຍ ທໍ່ກັນເລີຍເນາະ ເປັນບາງຄົນ. ອັນຕໍ່ໄປແຕ້ມເກັດເລີຍຈ້າ ແຕ້ມເກັດເນາະ ບ່ອນນີ້ແມ່ນບ່ອນຈຸດຕ່ຳເອິກ ແມ່ນບ່ອນສວດສຸດຂອງນົມ. ໂອ້ຍ ຕາຍ ເຮົາຈະໝາຍເອົານ້ອຍໆ ເນາະສາວໆ ຂີດໜຶ່ງອັນນີ້ກໍໄດ້ ໝາຍນ້ອຍໆ ສອງຟາກເນາະ. ແລ້ວກ້ອງນົມນີ້ເຮົາຈະເກັບເທົ່າໃດຂຶ້ນກັບນົມລູກຄ້າເນາະ. ເຖິງລູກຄ້າຈະໂຕຈ່ອຍ ແຕ່ວ່າລູກຄ້າແບບວ່າບ່ອນນີ້ກິ້ວແບບໂຕບາງ ແລ້ວຕຶງຂຶ້ນມາເລີຍ ເຮົາກໍຈະເອົາຫຼາຍຄືກັນເນາະ ຂຶ້ນກັບຂະໜາດສັດສ່ວນຕົວນີ້ເນາະ. ເຮົາກໍຈະເອົາອອກມາໃຫ້ລາວປະມານ 0.7 ເນາະ. ສັງເກດການວາງບັນທັດ ແມ່ນໃຫ້ເອົາແອນອອກນອກ ໂອ້ຍຕາຍ ເນາະ. ຫຼັງຈາກໄດ້ຄລິບວິດີໂອນີ້ແລ້ວ ໄປຊ້ອມເດີເນາະ. ອັນນີ້ເຮົາໄດ້ແຕ່ນີ້ຫານີ້ລະເນາະ ເບິ່ງອອກບໍ່? ບັດນີ້ເຮົາຊິເອົາຕັ້ງແຕ່ນີ້ລົງມາຫາອັນນ່າ ປາຍຕີນເສື້ອເຮົາເນາະ ໃຫ້ວາງໄມ້ບັນທັດໂຄ້ງນີ້ແຫຼະ ແຕ່ວ່າເອົາຈຸດລຸ່ມສຸດ ເອົາຈຸດຊື່ສຸດເນາະ. ເອົາທາງນີ້ນ້ອຍກວ່າທາງນີ້ເນາະ ເພາະວ່າລາວເປັນຄົນຈ່ອຍແມ່ນບໍ່ ເປັນຄົນຫຸ່ນບາງ ແລ້ວກະບໍ່ມີໜ້າທ້ອງ ເຮົາຈະຕ້ອງເກັບໃຫ້ມັນຫຼາຍໜ້ອຍໜຶ່ງໝ່ອງນີ້. ຄັນຜູ້ໃດຕຸ້ຍໆ ໜ້າທ້ອງສວດໆ ເຮົາຈະເອົານ້ອຍລົງໂຕນີ້ເນາະ. ຄັນຕຸ້ຍແຮງເອົານ້ອຍໂພດ. ແມ່ນ ເພາະວ່າມັນຈະມີເນື້ອທີ່ ມີໄຂມັນເນາະ ມີໜ້າທ້ອງ ເຮົາຈະຕ້ອງຫຍິບນ້ອຍເພື່ອໃຫ້ມັນຕຶງອອກໄດ້. ຫຍິບຫຼາຍແປວ່າເກັບເຂົ້າຫຼາຍ ກະຊັບເຂົ້າຫຼາຍ. ຫຍິບນ້ອຍແປວ່າມັນຈະປ່ອຍອອກມາ ແລ້ວທ້ອງມັນກໍຈະຫຼົມຢູ່ ເຂົ້າໃຈບໍ່? ສາວໆນີ້ຕັ້ງໃຈຮຽນກວ່າທີ່ຄິດເດ້ນີ້ ນຶກວ່າຄົນສວຍແລ້ວຊິແບບວ່າ ເອີຍ ຮຽນແບບຂີ້ຄ້ານມັກງ່າຍໜ້ອຍໜຶ່ງ ເອີ ຈະໄດ້ໄປເວົ້າໃຫ້ສາວໆ. ວັນນີ້ເຮົາໄດ້ເກັດໜ້າແລ້ວເນາະ ສີຟ້າເນາະ ເຮົາຈະເອົາສີແດງມາແຕ້ມເປັນເກັດຫຼັງເນາະ. ເກັດຫຼັງເຮົາກໍເອົາຢູ່ໝ່ອງ